ຍດີທຸກຄົນ, ມື້ນີ້ພົບກັບຊ່ອງ BF Channel. ມື້ນີ້ຈະພາທຸກຄົນມາຊົມໃນການເຮັດດ້າມເລື່ອຍເນາະ, ດ້າມເລື່ອຍຫາງປາ. ເນື່ອງຈາກວ່າເລື່ອຍຂອງຂ້າພະເຈົ້າດ້າມກຳມັນແຕກຫັກແລ້ວເນາະ, ສະນັ້ນເຮົາຈະມາເຮັດດ້າມກຳໃໝ່ ຈະເປັນແນວໃດ ຕິດຕາມຊົມນຳກັນເບິ່ງເນາະ.